ນີ້ມະເຂືອພວງເນາະ ມະແຂ້ງໂຕນີ້ເນາະ ເຮົາເວລາເກັບກໍເຮົາຊິເກັບເອົາແຕ່ຕົວອ່ອນໆເນາະ ຕົວຂົ້ວ ຂົ້ວ ຂົ້ວແລ້ວຊິໄປຕຳອີກເທື່ອໜຶ່ງ. ໝາກແຂ້ງ ແລະ ມະເຂືອພວງນີ້ ທຸກຄົນໃສ່ເຂົ້າໄປເລີຍ ນີ້ ແລ້ວກໍເຮົາກໍຈະໄດ້ຊາສະໝຸນໄພ ຮຽບຮ້ອຍທຸກຄົນ ນີ້ ເຮົາເຮັດສະໝຸນໄພເອງທຸກຄົນ. ສະບາຍດີ ແລ້ວກໍສະຫວັດດີພີ່ນ້ອງທີ່ກຳລັງຕິດຕາມຮັບຊົມ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ພິທີກຳຕ່າງໆ ແລະ ວິທີຫາຢູ່ຫາກິນຕາມພູຕາມປ່າຂອງຊົນເຜົ່າອາຄາ ໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນເນາະ. ມື້ນີ້ຝົນຕົກໃສ່ແລ້ວກໍນີ້ ປຽກໝົດພີ່ນ້ອງ ຄັນຕົວຄັນຄີງ ແລ້ວກໍແກ້ເຄື່ອງຢູ່ ຝົນໃສ່ ຝົນໃສ່. ມື້ນີ້ເຮົາຊິມາເກັບມະເຂືອພວງໄປເຮັດອາຫານກິນທຸກຄົນ. ບໍ່ຮູ້ວ່າມະເຂືອພວງ ມາ ມາ ໂອ້ ນີ້ ນີ້ທຸກຄົນ ມະເຂືອພວງ ແລ້ວມະແຂ້ນເນາະ ພາສາລາວເອີ້ນວ່າມະແຂ້ນ ມະແຂ້ນເນາະ. ມີມະແຂ້ນອັນໜຶ່ງ ແລ້ວກໍມະແຂ້ນ ສອງຊະນິດ ມະແຂ້ງອັນໜຶ່ງ ມະແຂ້ນອັນໜຶ່ງເນາະ. ອັນນີ້ແຕ່ວ່າພາສາໄທເອີ້ນວ່າມະເຂືອພວງແຫຼະ ແມ່ນເນາະພີ່ນ້ອງ. ເຮົາຊິເກັບແລ້ວກໍໄປທອດ ໄປຈືນກິນ ຫຼືວ່າຕົ້ມສຸກໆ ແລ້ວໄປຕຳເຮັດແຈ່ວນ້ຳພິກກໍໄດ້ພີ່ນ້ອງ. ໂອ້ ສຸດຍອດແລ້ວ ແລ້ວມັນເປັນຢາເດີທຸກຄົນເດີ ເປັນຢາພື້ນເມືອງແຫຼະ ມັນດີຕໍ່ສຸຂະພາບໂຕນີ້ນະ. ເຮົາຊິເກັບໄປເລື້ອຍໆ ຝົນຕົກພີ່ນ້ອງ. ຄືບັນຫານີ້ ເວລາຝົນຕົກນີ້ ເຮົາເອົາລົດຈັກມານີ້ ມັນບໍ່ຊ່າງກັບໄປໄດ້ ເພາະວ່າມັນທາງມື່ນເດ້. ເພາະສະນັ້ນ ຖ້າຝົນຕົກແຮງທາງມື່ນຂຶ້ນບໍ່ໄດ້ ກໍຊິໄດ້ເອົາລົດຖິ້ມປະຢູ່ນີ້ ລົດເຄື່ອງຫັ້ນນະທຸກຄົນ ລົດຈັກ ພາສາລາວລົດຈັກ. ໂຕນີ້ມະເຂືອພວງ ແລ້ວມະແຂ້ງໂຕນີ້ເນາະ ເຮົາເວລາເກັບກໍເຮົາຊິເກັບເອົາແຕ່ຕົວອ່ອນໆເນາະ ຕົວແກ່ມັນເຮົາຊິບໍ່ເກັບ ກິນບໍ່ໄດ້ເນາະ. ນີ້ ເກັບເຂົ້າໄປ ເກັບເຂົ້າໄປແລ້ວດຽວໄປທອດກິນ ເຮົາຊິໄປເຮັດອາຫານ ຊິໃຫ້ FC ທຸກຄົນໄດ້ເບິ່ງກັນວ່າວິທີເຮັດອາຫານໂຕນີ້ເນາະ ແຊບເດີ. ຢ່າງທີ່ບອກໄປແລ້ວ ມັນຈະເປັນຢາເດີ ເປັນຢາດີຕໍ່ຫຼາຍໆຊະນິດນີ້ແຫຼະ ໂຕນີ້ ກິນ ທັງເປັນອາຫານ ທັງເປັນຢາ ກິນແລ້ວດີ ຫຼາຍໆ ບໍ່ໄດ້ປູກ ມັນເກີດຂຶ້ນເອງເນາະ ໂຕນີ້ເຮົາບໍ່ປູກກັນເນາະ ມັນຈະເກີດຂຶ້ນເອງຕາມທຳມະຊາດແບບນີ້ແຫຼະ. ນີ້ກຳລັງເປັນດອກ ຫຼາຍຢູ່ ຫຼາຍຢູ່. ຄືເຮົາມາເກັບນ້ຳເຜິ້ງກັນ ເຮົາມາເອົານ້ຳເຜິ້ງກັນນັ້ນແຫຼະ ກະມາຄັ້ງໜຶ່ງຕ້ອງໄດ້ໃຫ້ມັນໄດ້ຫຼາຍວຽກພີ່ນ້ອງ. ນີ້ບ່ອນເກັບຂອງເຮົາ. ແຕ່ມື້ນີ້ຊິເຮັດສອງເມນູ ໄປຂົ້ວ ແລ້ວກະຕຳ ເຮັດແຈ່ວນ້ຳພິກເດ້ ນີ້ເນາະ ໄດ້ຫຼາຍເຕີບ. ບໍ່ມີຜູ້ໃດມາເກັບ ແລ້ວກະຊ່ວງນີ້ບໍ່ມີຜູ້ໃດມາເກັບຫັ້ນນະທຸກຄົນ ກໍເລີຍວ່າມັນມີຫຼາຍເຕີບເນາະ. ນີ້ ແລ້ວກໍເວລາຄືຊາວບ້ານກໍເອົາໄປຂາຍໃນຕະຫຼາດກໍຄ່ອນຂ້າງແພງຄືກັນເດີ ໂຕນີ້ເດີ. ມະເຂືອພວງ ມະເຂືອພວງ. ໂອ້ ແລ້ວກໍຂໍ້ຄວນລະວັງເວລາເຂົ້າປ່າຊ່ວງໜ້າຝົນແບບນີ້ ໂຕທາກເດີທຸກຄົນເດີ ໂຕທາກຫຼາຍໆ ເພາະສະນັ້ນຕ້ອງລະມັດລະວັງໜ້ອຍໜຶ່ງ. ນີ້ທຸກຄົນ ໂອ້ ຜົມຍາວແລ້ວກໍຢາງມັດຜົມກໍຂາດ. ຫຼາຍຄົນຊິສົງໄສວ່າເປັນຫຍັງຄືບໍ່ຕັດຜົມເນາະ ມັນກາຍເປັນຄວາມຊິນເຄີຍ ກາຍເປັນຄວາມລຶ້ງເຄີຍແລ້ວນະ. ເວລາຄັນຜົມບໍ່ຍາວແລ້ວ ເຮົາຕັດອອກໄປແລ້ວມັນຮູ້ສຶກວ່າແບບເປັນຈັ່ງໃດເຮົາບໍ່ຮູ້ເນາະ ບໍ່ຊ່າງອະທິບາຍນະ ມັນກາຍເປັນຄວາມຊິນເຄີຍໄປແລ້ວ. ມີນ້ຳ ຄືລືມອະທິບາຍເດີທຸກຄົນ ເຜື່ອວ່າ FC ຜູ້ໃດບໍ່ເຄີຍກິນເນາະ ຄືໂຕນີ້ກໍກິນໄດ້ຄືກັນເດີ ໂຕນີ້ເດີ ແຕ່ວ່າມັນຈະຝາດໆເນາະ. ຄືວິທີການກິນຄື ເຮົາຈະກິນແຕ່ເປືອກຂອງມັນ ເຮົາທັບເອົາແກ່ນຂອງມັນອອກ ແລ້ວກໍທັບເອົາແກ່ນຂອງມັນອອກ ແລ້ວກໍໄປຊຸບກິນ ໄປເຮັດລາບກິນກໍໄດ້ເນາະ ໄປເຮັດຊາກິນຫັ້ນນະ. ນີ້ ຫຼືວ່າກິນດິບກໍໄດ້ ແຕ່ວ່າຕ້ອງເອົາແກ່ນຂອງມັນອອກ ຄັນບໍ່ເອົາອອກມັນຈະອອກຝາດໆ ກິນບໍ່ໄດ້. ໂອ້ ພີ່ນ້ອງເຍອະແຍະ ໂອ້ ເປັນຕາອອນຊອນເນາະ ຄືພໍດີຝົນຕົກ ແລ້ວກໍບໍ່ມີຜູ້ໃດມາເກັບເດ້. ຫຼັງຈາກທີ່ເຂົາເຮັດໄຮ່ແລ້ວ ແລ້ວກໍປະ ເຂົາເອີ້ນວ່າໄຮ່ໝູນວຽນເນາະ ແລ້ວກໍປີນີ້ເຮັດ ປີໜ້າມາເກັບ ມັນຊັ້ນນີ້ນະ ມັນເກີດຂຶ້ນເອງຫັ້ນນະທຸກຄົນ. ໂຕນີ້ເຂົາບໍ່ປູກກັນເດີທຸກຄົນເດີ ມັນຈະເກີດຂຶ້ນເອງຕາມທຳມະຊາດ. ໂອ້ ດຽວເຮົາຊິໄປເຮັດເມນູຫຍັງ ດຽວຕິດຕາມໄປເນາະທຸກຄົນເນາະ. ເຮົາຊິໄປເຮັດ ຫຼັງຈາກທີ່ເກັບແລ້ວກໍກັບໄປບ້ານກ່ອນ ໄປເຮັດອາຫານກິນ. ເປັນຂອງໂປດອັນໜຶ່ງຂອງຂ້ອຍເລີຍແຫຼະ ມັກແຮງໂຕນີ້ ແຊບ. ໄປທອດເນາະ. ມື້ນີ້ມານຳຕາກ້ອງນ້ອຍ ແລ້ວກໍມານຳແມ່ຕາກ້ອງເນາະ. ນີ້ກຳລັງເກັບມາຊະ ນີ້ໄດ້ຫຼາຍສຸດ. ໂອ້ໂຫ ພີ່ນ້ອງ ໄປເຮັດອາຫານ ໄປເຮັດອາຫານ. ຄືແລ້ວແຕ່ແຕ່ລະພາກເນາະ ແຕ່ລະພາກເອີ້ນບໍ່ຄືກັນເນາະ. ສຳລັບໂຕນີ້ເນາະ ພາສາລາວເອີ້ນວ່າໝາກແຂ້ງນັ້ນແຫຼະ ພາສາໄທເອີ້ນວ່າມະເຂືອ ມະເຂືອພວງນັ້ນແຫຼະ ຕາມເຄີຍຍິນມາເນາະ. ລອງໄປເສີດເບິ່ງວ່າມະເຂືອພວງມີຜົນປະໂຫຍດແມ່ນຫຍັງຕໍ່ຮ່າງກາຍເດ້ ມັນດີເດ້ທຸກຄົນ. ຕອນນີ້ຮູ້ສຶກວ່າຫິວແຮງ ຫິວເຂົ້ານະ ບໍ່ທັນໄດ້ກິນເຂົ້າເທື່ອ. ແຕ່ວ່າເນື່ອງຈາກວ່າຝົນຕົກ ແລ້ວກໍເຮົາຊິບໍ່ກິນຢູ່ປ່າເນາະ ເຮົາຊິກັບໄປກິນຢູ່ບ້ານເນາະ ໄປເຮັດເມນູກິນຢູ່ບ້ານ. ທີ່ທຳໃຫ້ຜົມງົງ ງົງ ງົງ. ມີໜາມເດ້ທຸກຄົນ ຕ້ອງລະມັດລະວັງ. ໂອເຄ ເຮົາເກັບໄດ້ຫຼາຍ ເກືອບເປັນເຕັມຖົງແລ້ວ. ເຮົາຊິໄປເຮັດ ກັບໄປຮອດບ້ານແລ້ວກໍຊິໄປເຮັດອາຫານເນາະ. ດຽວເຈີກັນຕອນໄປຮອດບ້ານ. ໂອເຄ ໄປ. ໂອເຄ ທຸກຄົນ ຕອນນີ້ເຮົາກໍກັບມາເຖິງບ້ານແລ້ວ. ຂັ້ນຕອນຕໍ່ໄປຄືເຮົາຈະແກະເອົາມະເຂືອພວງແບບນີ້ອອກມາ ອອກມາ ແລ້ວກໍນີ້ ເຮົາຊິໄປທອດ ແລ້ວກໍຊິຕຳເຄິ່ງໜຶ່ງ ແລ້ວກໍປົນໆ ແລ້ວກໍບໍ່ຕ້ອງຕຳໝົດເນາະ ເອົາປະເປັນໜ່ວຍເດ້ ມັນຈຶ່ງດີເນາະ. ຕຳເຄິ່ງໜຶ່ງແລ້ວກໍໃສ່ ຄືຕົ້ມສຸກແລ້ວກໍຕຳ ແລ້ວກໍຄ່ອຍໄປທອດ ຄ່ອຍໄປຂົ້ວອີກທີໜຶ່ງກໍໄດ້ ຫຼືວ່າຕຳດິບໆແບບນີ້ກໍໄດ້ເນາະ. ຕອນນີ້ເຮົາຊິຕຳດິບໆ ເພາະວ່າເຮົາມັກງ່າຍ. ຕຳດິບເຄິ່ງໜຶ່ງ ແລ້ວກໍເອົາປະເຄິ່ງໜຶ່ງ ແລ້ວກໍໃສ່ນຳກັນ ໃສ່ຜັກຫອມ ໃສ່ອັນນັ້ນ. ໂອ້ ເປັນສະໝຸນໄພຊັ້ນດີເລີຍເດ້. ຢາກຮູ້ວ່າເປັນຢາດີປະເພດໃດເນາະ ດີຕໍ່ສຸຂະພາບ ອັນນັ້ນດີກ່ຽວກັບພະຍາດຫຍັງເນາະ ລອງໄປເສີດເບິ່ງເນາະ. ອັນນີ້ເປັນຢາສະໝຸນໄພເດ້ ຊາວເຂົາເຂົາເຊື່ອແບບນີ້ເນາະທຸກຄົນ. ໂອເຄ ໂອເຄ ອັນນີ້ເຮົາແກະອັນນີ້ກ່ອນ. ຕອນແລກ ຄືຕອນແລກເນາະ ເຮົາຊິຂົ້ວກ່ອນທຸກຄົນ ຂົ້ວໃຫ້ມັນສຸກແລ້ວກໍຈຶ່ງມາຕຳອີກເທື່ອໜຶ່ງ ແລ້ວຊິຂົ້ວອີກເທື່ອໜຶ່ງເນາະ ເພື່ອໃຫ້ລົດຊາດຂອງມັນເຂົ້າກັນດີໆ. ນີ້ທຸກຄົນ ເຫັນບໍ່? ອາໂລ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  ຂອງແທ້ເດີ. ຕອນນີ້ເຮົາຂົ້ວນ້ຳມັນຖ້າແລ້ວ. ຕຽມ. ຊົມກ່ອນນິດໜຶ່ງ. ນີ້ ກຳລັງຂົ້ວ ຂົ້ວ ຂົ້ວແລ້ວຊິໄປຕຳອີກເທື່ອໜຶ່ງ. ນີ້ ໂອເຄ ຕອນນີ້ກໍມັນກໍຈະສຸກແລ້ວແຫຼະ ເຮົາຈຶ່ງເອົາອອກ ແລ້ວກໍຊິໄປຕຳອີກເທື່ອໜຶ່ງ ໃສ່ຄົກຕຳພີ່ນ້ອງ. ນີ້ ກວ່າຊິໄດ້ກິນຂອງດີຕ້ອງໃຊ້ເວລາ. ຕຳ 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 ແລ້ວກໍຊິຂົ້ວອີກທຸກຄົນ. ນີ້ ເຂົ້າໄປ. ນີ້ຄືນ້ຳມັນປົນນ້ຳນິດໜຶ່ງ. ນີ້ຄືຜັກຫອມເນາະ ຜັກຫອມ ໝາກເຜັດດິບທີ່ເຮົາຊອຍປະແລ້ວ. ໃສ່ເຂົ້າໄປ. ນີ້ຄືອາຫານບ້ານໆຂອງເຮົາເດີ. ຖ້າກະວ່າໝາກເຜັດບໍ່ພໍ ກໍໃສ່ໝາກເຜັດປົ່ນຕື່ມໜ້ອຍໜຶ່ງ ເພື່ອເພີ່ມລົດຊາດເນາະ. ເຜັດປົ່ນເຂົ້າໄປ ນີ້ ແລ້ວກໍຕຳ ຕຳ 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 ຕຳ. ແລະສິ່ງທີ່ເຮົາຂາດບໍ່ໄດ້ກໍຄືນີ້ເນາະ ເນື້ອໝູ ເນື້ອໝູປ່າກໍໄດ້ ເນື້ອແມ່ນຫຍັງກໍໄດ້ເນາະ. ໂຕນີ້ແມ່ນເນື້ອໝູປ່າເນາະ. ເຮົາເຮັດເມນູໂຕນີ້ມັນກາຍເປັນຢາສະໝຸນໄພຊັ້ນດີເລີຍແຫຼະ ບໍ່ຕ້ອງໄປໂຮງໝໍ. ສຸດຍອດທຸກຄົນ. ເຮົາຊິຟັກຊີ້ນໝູປ່າໃສ່ນຳ. ເຮົາຕ້ອງຂົ້ວຊີ້ນໝູກ່ອນພີ່ນ້ອງ. ເນື້ອໝູປ່າ ຫຼັງຈາກທີ່ຊີ້ນໝູຂອງເຮົາສຸກແລ້ວກໍນີ້ ເຮົາຈະໃສ່ຕົວອັນເຮົາຕຳນີ້ເນາະ ໝາກແຂ້ງ ແລະ ໝາກເຂືອພວງນີ້ທຸກຄົນ ໃສ່ເຂົ້າໄປເລີຍ ນີ້. ແລ້ວກໍເຮົາກໍຈະໄດ້ຊາສະໝຸນໄພບຳລຸງສາຍຕາ ດີຕໍ່ມະເຮັງປອດເນາະ ຫຼືວ່າຜູ້ໃດມີໄຂມັນຫຼາຍໆ ກໍກິນຕົວນີ້ມັນຈະດີທຸກຄົນ. ນີ້ ເຮົາຈະໄດ້ອາຫານໜ້າຕາແບບນີ້. ເຄື່ອງຫອມເຄື່ອງປຸງເປັນຫຍັງມາ ເຮົາຕຳນີ້ປົນຢູ່ໃນໝົດເລີຍເດີພີ່ນ້ອງເດີ. ອາຫານຊັ້ນເລີດ ແລະ ສະໝຸນໄພຊັ້ນເລີດເລີຍທຸກຄົນນີ້ນະ. ຜູ້ໃດເປັນມະເຮັງປອດ ອາການໄລຍະທີໜຶ່ງນີ້ໄດ້ເດີທຸກຄົນເດີ. ບຳລຸງສາຍຕາ ນີ້ ເຮົາກໍຈະຂົ້ວອີກປະມານ 10 ນາທີ ເຮົາຈຶ່ງເອົາອອກມາກິນເນາະ. ຫຼັງຈາກທີ່ເຮົາຜ່ານໄປ 10 ນາທີ ເຮົາກໍໄດ້ຢາສະໝຸນໄພບຳລຸງປອດ ບຳລຸງສາຍຕານີ້ເນາະ ດີຕໍ່ຢາອັນແມ່ນຫຍັງເກາະ ຢາດີມະເຮັງປອດທຸກຄົນ. ຕາກ້ອງເອົາມາໝໍ້ພີ້. ນີ້ ອົງປະກອບຂອງມັນກໍຈະມີມະເຂືອພວງ ຈະມີເນື້ອໝູປ່າ ຈະມີຜັກຫອມເນາະ ຜັກຫອມຊ້າງ ຜັກຫອມແມ່ນຫຍັງຫຼາຍໆຊະນິດແຫຼະ ປົນເຂົ້າໄປ. ເອົາກ່ອນນີ້ ເພາະວ່າຕົວນີ້ມັນເປັນຢາດີຢູ່ແລ້ວນະ. ໂອເຄ ອັນນີ້ເຮົາກໍໄດ້ໜ້າຕາຂອງມັນແບບນີ້. ໂອ້ ຂອງແທ້ເດີ. ຮຽບຮ້ອຍທຸກຄົນ ນີ້ ເຮົາເຮັດສະໝຸນໄພເອງທຸກຄົນ. ໂອເຄ ໂອເຄ ຄລິບນີ້ກໍເປັນຄລິບບ້ານໆເນາະ ສະເໜີເມນູແບບສະໝຸນໄພໃຫ້ທ່ານ FC ທ່ານຜູ້ຊົມແມ່ນຫຍັງໄດ້ຮັບໄດ້ຮູ້ນຳກັນເນາະ. ແຕ່ຜູ້ໃດມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ໄປກ່ອນພີ່ນ້ອງ ສະບາຍດີ.